ຫຼັງຄານີ້ກໍຜ່ານພົ້ນພີ່ນ້ອງ ແລ້ວກໍບໍ່ໄດ້ມີການຊຶມການຮົ່ວແຕ່ຢ່າງໃດເນາະ. ເຮືອນສາຍຟ້າເພິ່ນເນາະ ຖືວ່າໂອເຄພີ່ນ້ອງເອີຍເນາະ. ຝົນຕົກກໍບໍ່ປຽກບໍ່ຫຍັງເນາະ. ເອົາ ບາດນີ້ພີ່ນ້ອງເອີຍເນາະ ເປີດພາບມາ ຫອບຫຍັງມານ້ອງນິວບາດນີ້? ຂາມໄດ້ບັດນີ້ນະ. ໂອ້ຍ ພີ່ນ້ອງເອີຍ ເຈຍປາກເດ້. ໃສ່ຜັກກະແຍງນີ້ຫຳ ອ້າຍລືມເອົາມາແລ້ວ. ເຈົ້າແຊ່ໄວ້ ເອົາມາໄວ້. ໄປສາຍຟ້າ ໄປເອົາມາ. ສະບາຍດີປ້າລຸງແດ່. ສະບາຍດີເດີ. ສະບາຍດີ. ເອົາ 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 ສະບາຍດີເດີ. ໂດຍ ສະບາຍດີ ສະບາຍດີ. ເຮັດແຈ່ວຕ້ອນຮັບອາຈານພີ່ນ້ອງເອີຍ. ຄັກປານຫຍັງເນາະ. ພີ່ນ້ອງເອີຍ ແຈ່ວເຈົ້າເຮັດບໍ່ນີ້ນະ? ແມ່ນ ຄັກຢູ່. ເນາະ. ເອົາ ພີ່ນ້ອງເອີຍເນາະ ຜັກຂະແຍງ ທີ່ຂາດບໍ່ໄດ້ກໍຄືນີ້ແຫຼະ ຜັກຂະແຍງເນາະ. ຍາມນີ້ນະມັນເຂົ້າກັນແລ້ວໃດ໋ ຜັກຂະແຍງກຳລັງເລີ່ມເປັນດອກ. ອ້າວ ວ່າບໍ່ຢາກບາດນີ້ ກິນຫຼາຍຢ່າງແລ້ວນະ ບັກນ້ຳມັນນີ້ ສາຍຟ້ານີ້. ເຮົາກິນອີ່ມແລ້ວໄດ້ກິນເຂົ້າອີ່ມແລ້ວ. ກິນເຂົ້າອີ່ມແລ້ວມັນຈັ່ງບໍ່ເຈັບທ້ອງເນາະນິວ. ຫຼາຍ ແຮງແຊບແລ້ວ. ໂອ້ ກິນເຂົ້າອີ່ມ ກິນເຂົ້າອີ່ມນີ້ ກິນໝາກຂາມນີ້ແຮງສຸດຍອດແລ້ວ ໂອ້ຍ ພີ່ນ້ອງເອີຍເນາະ. ຫາກໝາກຂາມຍາມນີ້ຢາກເມັດໃຫຍ່ແລ້ວ. ຕ້ອງເອົາເມັດອອກກ່ອນຈັ່ງແຊບ. ມັນ ຄະແນນມັນມີມິດນະ ມັນຢາກອັນນັ້ນ ມັນຢາກພາດເນາະ. ແມ່ນ ເຮົາລະບໍ່ມັກ. ເທລອງເບິ່ງດູ. ຄຸຍໂລດໄດ໋ ໃສ່ຜັກຂະແຍງ ນ້ອງເອີຍ ມາເດີພີ່ນ້ອງເດີ. ຕາຍແລ້ວ ຄັກເລີຍ. ບໍ່ຍາວມັກໄດ້ເດ. ອໍ ຕະ ເບິ່ງດູຄລິບບ່າວຍາວນະ. ຄືວ່າໄດ້ຍິນຂ່າວອະ ໄປຮອດຈອດເຖິງນະ. ຮອດແລ້ວບໍ່? ໄປຮອດອັນບ້ານພໍ່ນ້ອງແຕ້ແຫຼະ. ໂອ້ ເມືອງມົນພຸ້ນ. ໂດຍ. ອໍ ຮ້ອຍລີເນາະ ພີ່. ມັນມາມື້ໃດ? ອໍ ຈົນສັ່ນ. ປາໝາກສິບ. ໄດ້ກິນຜັກຂະແຍງມື້ນີ້ ຢາກກິນແກງໜໍ່ໄມ້ແລ້ວ. ຫອມໆ ຊື້ມາໄດ໋. ຈະຊື້ໜໍ່ໄມ້ມາ ຈະຊິແກງ. ບໍ່ ມັນແກງແລ້ວແລ້ວ. ເອີ ແກງໜໍ່ໄມ້ບໍ່? ແມ່ນ ມີແຕ່ເຮົາເອົາມາອຸ່ນ ແລ້ວຜັກຂະແຍງຄຸໃສ່ ແຮງຫອມ. ມື້ນີ້ຂ້ອຍເຫັນແມ່ເຖົ້າລາວເຂົ້າມາ ຂ້ອຍບໍ່ຢູ່ຊື່ໆ ລາວເອົາໜໍ່ໄມ້ສົດໆເດ້ມາ. ລາວເອົາມາແລ້ວ ຂ້ອຍຊິມາໃຫ້ເມຍຂ້ອຍແກງ ເມຍຂ້ອຍບໍ່ໄດ້ແກງ. ຄະແນນຢູ່ເຮືອນວ່າຊິໃຫ້ເພິ່ນແກງໃຫ້ກິນຢູ່ ມື້ນີ້ ໂດຍ ອອກມາແລ້ວ. ເຮົາຊື້ມາຢູ່ ຊື້ຢູ່ໃນບ່ອນກົກຊຳຊາເດ້. ອາຫານຕາມສັ່ງບໍ່? ບໍ່ ຮ້ານຂອງກິນສຸກນີ້ແຫຼະ. ຄືແບບເຈົ້າເຮັດເປັນຖົງເປັນຖົງແມ່ນຫວາ? ແມ່ນ. ເຮັດດີນີ້. ເຮັດເອງບໍ່? ເຈົ້າໃສ່ນ້ຳຕານບໍ່? ເພິ່ນມາກັບເມຍເພິ່ນບໍ່? ກັບເມຍເພິ່ນມານຳແຫຼະ. ເອົາຈ້າ. ຄົນບໍ່ຢຸດດອກ ເຂົາວ່ານະ. ບໍ່ຢຸດດອກ. ຍ່າງຄ່ຳເດີ. ຂ້ອຍເມືອໄວແລ້ວນ້ອງເອີຍ. ເມືອໄວບໍ່? ເມືອໄວແລ້ວ ມັນເປັນຈັ່ງໃດ? ມັນຄ່ຳ. ຮະ? ເຈົ້າຄືບໍ່ເອົາລົດມານີ້ ເຈົ້າຄືບໍ່ເອົາລົດເຈົ້າໄປຂີ່ລົດແກ່ເລີຍ. ຢ້ານມືດອີກບໍ່? ນ້ອງນິວມາສົ່ງຕະຫຼອດ. ເກງໃຈຫຍັງເນາະ. ມື້ນັ້ນລາວກໍມາສົ່ງ ເມືອສົ່ງເຂົາຮອດເຮືອນພຸ້ນ. ຫົນທາງມັນຍາກ ຫົນທາງບຶ້ມບຶ້ມບ້ຳເນາະ. ສຸດຍອດ ມາພ້ອມກັນ. ລາວລີກຳລັງອອກມາຢູ່ເຊໂນຕອນນີ້. ອີ່ຫຼີບໍ່? ແມ່ນ. ຮ້ອນທ້ອງແລ້ວບັດນີ້. ເຈົ້າກິນເຂົ້າແລ້ວ? ຍັງ. ເຂົ້າທ່ຽງຫັ້ນແຫຼະ? ຍັງ. ຍັງບໍ່ໄດ້ກິນ. ກິນແຕ່ເຂົ້າເຊົ້າ. ຂ້ອຍກໍເຂົ້າເຊົ້າ ແລ້ວຕອນມາກິນກັບສາຍຟ້າ. ແບບຄຸມື້ແຫຼະ ກິນເຂົ້າເຊົ້ານີ້ປະມານ 11 ໂມງ 12 ໂມງ ບາງທີກໍບ່າຍໂມງ. ເຂົ້າເຊົ້າເຮົາກິນແຕ່ໄຂ່ເດ້ ໄຂ່ໝົດສີ່ໜ່ວຍຫ້າໜ່ວຍແຫຼະ. ເຂົ້າເຊົ້າກິນບໍ່ຄ່ອຍມັກປານໃດ. ພໍແລ້ວ. ບໍ່ໄຫວແລ້ວ. ບໍ່ໄຫວແລ້ວ ເນາະ. ເຜັດອີ່ຫຼີ. ເຜັດໂພດ. ຍັງບໍ່ຢາກເດ້. ບໍ່ຢາກ. ແມ່ບາລີມານີ້ໝົດ. ຍັງບໍ່ຢາກ. ພໍ່ຊ່າງແປງໄປຮອດໃສແລ້ວ? ຫື? ຂຸດອັນນັ້ນໄປຮອດໃສແລ້ວ? ຂຸດໃດ? ຂຸດອັນນັ້ນແຫຼະ ໝໍ້ຫ້ອງນ້ຳຫັ້ນແຫຼະ. ຈັ່ງຫວະ. ແປງໄປຮອດໃສແລ້ວ? ພໍແລ້ວເນາະ. ພໍແລ້ວ. ແຕ່ບ່າວຍາວ ບ່າວລີກິນນີ້ ໂອ້ ຄັກແລ້ວ. ຄັກແລ້ວ. ຄົນມັກສົ້ມ. ເຮົາຄິດຢາກຊື່ໆ ເຮົາ ປ້ານີ້ເຜັດອີ່ຫຼີ. ຄິດຢາກ ກິນ ພໍກິນອີ່ຫຼີກໍທຳມະດາຕິ. ງົວເພິ່ນຕຸ້ຍຄັກນີ້ເນາະ. ງາມໆ ພີ່ນ້ອງ ແຕ່ໂຕໃຫຍ່ໆເດ້. ຕຸ້ຍໆ ເບັງ. ສາຍຟ້າບໍ່ໄດ້ອັນ ມີງົວບໍ່ສາຍຟ້າ? ບໍ່ມີເນາະ. ມີແຕ່ໄກ່ເພິ່ນແຫຼະ ເຮັດໄກ່ອົບເຟືອງຄືຊິແຊບຫວາ. ງາມເດ້ຄັກ ເຟືອງໃໝ່ເນາະ. ແມ່ນ ເຟືອງກໍມີລະ. ປັ່ນມື້ວານແລ້ວຈັກໂມງ? ຮະ? ປັ່ນເຂົ້າ. ວ່ານປັ່ນເຂົ້າ ບໍ່ໄດ້ທັນເດ້ເຮົານະ. ຈັກໂມງແລ້ວສາຍຟ້າ? ຈັກໂມງແລ້ວ? ປັ່ນເຂົ້າ ໄປເອົາເຄື່ອງກ່ອນເດີ. ໂດຍໆ ມາເບິ່ງທາງນີ້ກ່ອນບາດນີ້ພີ່ນ້ອງເອີຍເນາະ. ໂອ້ ພາກັນເອົາລົງເມື່ອວານນີ້ພີ່ນ້ອງເອີຍເນາະ. ສ່ຳຊິໃຊ້ນ້ອງສາຍຟ້າເນາະ. ທີ່ທາງພໍ່ຊ່າງລາວກະຂຸດ ຂຸດເນາະ ໝ່ອງອັນນີ້ຢູ່ ແບກ ແບບເນາະ ພໍຊິເຮັດສອງຫ້ອງ. ມີຫ້ອງອາບກັບຫ້ອງຖ່າຍພີ່ນ້ອງເອີຍເນາະ. ໂອ້ ຝົນຕົກດີຂະໜາດເລີຍພີ່ນ້ອງເອີຍເນາະ. ໂອ້ ລົມໜາວຂະໜາດເລີຍ. ເອົາ ມາເບິ່ງພີ້ບາດນີ້ ມາກໍມີປະໂຫຍດຫັ້ນເດ້ ເມຍຊ່າງນີ້ເນາະ. ຕອນຢູ່ ໄປເຮັດວຽກເຮັດງານເພິ່ນມັດ ຕອນຢູ່ເຮືອນ ເອີຍ ຕອນໄປເຮັດວຽກຕອນນັ້ນກໍມັດຊ່ອຍຜົວນີ້ບໍ່? ສະບາຍດີເດີ. ໂດຍ ໂອ້ ເປັນເນາະ ເຈົ້າມັດເນາະ ເຈົ້າມັດເປັນເດ້ພີ່ນ້ອງເອີຍ. ມັດຊ່ອຍຜົວພີ່ນ້ອງເອີຍເນາະ. ມື້ແລງນີ້ເມືອບ້ານ. ໂດຍ. ພໍ່ຊ່າງນອນຢູ່ພີ້ຄືເກົ່າເນາະ. ໂດຍ. ເຂົ້າຍັງເຫຼືອເທົ່າໃດ? ເຂົ້າຊຸມເຈົ້າຍັງເຫຼືອຈັກອັນ? ຍັງໄຮ່ໜຶ່ງ. ຍັງເຫຼືອໄຮ່ໜຶ່ງ. ຍັງບໍ່ໄດ້ປັ່ນລະຫວາ? ຍັງ. ໂອ້ ຍັງຢູ່ເນາະ. ຍັງ ກ່ຽວຍັງບໍ່ແລ້ວເບິດເນາະ. ເລີຍອັນນັ້ນພີ່ນ້ອງເອີຍເນາະ. ຝົນຕົກແບບນີ້ກໍບໍ່ໄດ້ກ່ຽວແລ້ວນີ້ເນາະ. ຖ້າເພິ່ນເຊົາແລ້ວ ຝົນຢຸດກ່ອນ. ໂດຍ. ວິທີການມັດພີ່ນ້ອງ ມັດເຫຼັກເນາະ ເອົາໄປເທຄານເນາະ. ອ້ຍ ໜາວແລ້ວແບບນີ້ ເມືອກໍຊິຕາກຝົນ ເມືອໜາວຮ້າຍກວ່າຫຍັງແຫຼະ ຂ້ອຍກໍໄດ້ ພີ່ນ້ອງເອີຍເນາະ. ລາວມັດຕັ້ງແຕ່ຊ່ວງເຮົາມາແລກໆ ພຸ້ນໃດ໋ ພີ່ນ້ອງເນາະ ກໍໄດ້ຫຼາຍແລ້ວເນາະ ຍາວມາຮອດພີ້ແລ້ວ. ໂອ້ ມັດແຕ່ພຸ້ນມາພີ້ເນາະ. ເອົາ ປະມານນີ້ເນາະ. ນີ້ພີ່ນ້ອງເອີຍເນາະ ບັນຍາກາດແບບນີ້ນີ້ ໂອ້ຍ ບໍ່ຢາກອອກຈາກເຮືອນພຸ້ນແຫຼະເນາະ. ມາແມ່ຈັນ ນະ ຮະ ໂດຍ ໂດຍ ມີແຮງໄດ໋ ເມືອຫາເມຍ. ໂອ້ ເມືອຫາເມຍມີແຮງ ບໍ່ກິນໄຂ່ລວກ. ໂອ້ຍ ນ້ອງນິວ ເຊ ຈັບປະຕູເລີຍເນາະ. ເອົາ ໂດຍ ໂດຍ ເອົາ ຂອບໃຈຫຼາຍໆ ຂອບໃຈຫຼາຍໆ. ສອງຄົນນີ້ກໍກູ້ເຂົ້າຍັງບໍ່ແລ້ວບໍ່? ຍັງໆ. ໂດຍ ສະບາຍດີເດີເນາະ ບ່າວຕ້າກັບສາວເມ ພີ່ນ້ອງເອີຍເນາະ. ເພາະວ່າຂ້ອຍຊິມັດເຂົ້າ ແຕ່ວ່າພໍ່ວ່າຝົນຕົກບໍ່ມັດ ກໍເລີຍລາວຊັ້ນແລ່ນໄປວຽກກ່ອນແລ້ວ. ແລ້ວເບິດເລີຍບໍ່? ຕັດແລ້ວເບິດເລີຍ. ອໍ ຕະ ສອງມື້ ໄຄເດ້ດອກ ມັນຕົກສ່ຳນີ້ເນາະ ມັນບໍ່ໄດ້ແບບວ່າຕົກແບບແຮງຫັ້ນນະ. ແຕ່ວ່າເຂົ້າຕັດນີ້ ຖ້າວ່າມັນແດດກໍມັນແຫ້ງໄວຢູ່. ແມ່ນໆໆ ມື້ອື່ນນີ້ມັນບໍ່ຕົກດອກ ບ່າວຕ້າເອີຍ. ໄວຢູ່ ເພາະວ່າເບິ່ງໃນກຣາຟິກແລ້ວມັນຝົນບໍ່ຫຼາຍປານໃດຫັ້ນນະ. ແຕ່ວ່າມື້ນີ້ນະ ເບິດມື້ ມື້ນີ້ນະ. ປີກປາຍບໍ່? ແມ່ນ ປີກມັນ ປີກມັນ. ແຕ່ວ່າຢູ່ເຊໂປນນີ້ ຂ້ອຍຄິດວ່າແຮງແນ່ນອນເລີຍ ເພາະວ່າແນມໄປນີ້ມືດຄັກອີ່ຫຼີ ພີ່ນ້ອງເອີຍເນາະ. ສົງໄສປາຍມັນຢູ່ແຖວນີ້ ເພາະວ່າມັນໃກ້ຫວຽດເດ້ ອັນນັ້ນເນາະ ຫວຽດນ້ຳລົດລະບໍ່ນັ້ນນີ້ ເພາະວ່ານ້ຳຖ້ວມ. ນ້ຳຖ້ວມບໍ່? ເອົ້າ ນ້ຳຖ້ວມໄດ໋. ຖ້ວມ ໂອ້ຍ ແມ່ນ້ອງນ້ຳຈົນຂ້າມມາບໍ່ໄດ້ ລາວໄປຂາຍໜໍ່ໄມ້ຢູ່ບັກຫຼາຍໆມື້. ອໍ ໄປຂາຍຢູ່ຫວຽດພຸ້ນ. ແມ່ນ ລາວຂ້າມໄປຂາຍຢູ່ຫວຽດພຸ້ນ. ໂອ້ ໜໍ່ໄມ້ເປັນອັນຫຍັງເກາະ ສົ່ງອອກອີກເດ້ເນາະ. ແມ່ນ ຢູ່ເຊໂປນນະ ຢູ່ເຊໂປນ ໂອ້ຍ ໜໍ່ໄມ້ ໜໍ່ໄມ້ຢ່າງດຽວແຫຼະ. ແຕ່ວ່າມັນກໍເລີ່ມເບິດແລ້ວແນວນີ້ນະ ເພາະວ່າມັນໃກ້ແຫຼະ ເພາະວ່າເຂົາເຈົ້າຫາຕັ້ງແຕ່ຊ່ວງມັນອອກໃໝ່ໆພຸ້ນ ມັນຊິເບິດຍາມມັນແຫຼະເດ້ ມັນກໍມີແຕ່ແໜງມັນຫັ້ນແຫຼະ ເທົ່ານັ້ນແຫຼະ ພີ່ນ້ອງເອີຍເນາະ. ໂອ້ ຢູ່ໃກ້ໄຟກໍອຸ່ນດີເນາະ ຄັກດີນີ້. ສາຍຟ້ານີ້ນອນມື້ແລງນີ້ໜາວຄັກແຫຼະ ສາຍຟ້າເນາະ. ພວກເພິ່ນໜາວ ທຽວມາກອດກັບພໍ່ຊ່າງ. ຢ້ານ ອຸ່ນແລ້ວກໍ ມາກອດດອກແລງ ເມຍລະມາແລ້ວ. ອຸ່ນແລ້ວກໍຂຶ້ນໄປນອນໝ່ອງເກົ່າຕິ. ລາວອັນນັ້ນໄດ໋ ບ່າວຕ້າ ເມຍລາວເມືອຄືເກົ່າໄດ໋ ມື້ແລງ ລາວບໍ່ໄດ້ຢູ່ໄດ໋. ຮະ ໂອ້ ໜາວເນາະ ພີ່ນ້ອງເອີຍ. ໂອ້ ທາງພໍ່ຊ່າງກໍຂຸດ ພີ່ນ້ອງເອີຍເນາະ. ອ່ະ ໂອເຄ ໃຊ່ ພີ່ນ້ອງເອີຍເນາະ ຢູ່ດີມີແຮງເບິດສູ່ຄູ່ສູ່ຄົນເນາະ. ມື້ນີ້ກໍມາຫາພໍ່ຊ່າງ ກໍມາເຈີທາງເມຍພໍ່ຊ່າງເພິ່ນເນາະ ມາເອົາອຸປະກອນເຮັດຫ້ອງນຸ່ງຫ້ອງນ້ຳມາໃຫ້ຜົວ ແລ້ວກໍມື້ແລງກັບແມ່ນບໍ່? ກັບເມືອເຮັດວຽກເຮົາອີກເນາະ. ມາແລ້ວກໍບໍ່ໄດ້ຢູ່ຊື່ໆໄດ໋ ຕ້ອງເຮັດວຽກຊ່ອຍຜົວກ່ອນກັບ ລາວວ່າ. ມັດເຫຼັກກ່ອນເນາະ ລາວມັດເປັນ ພີ່ນ້ອງເອີຍເນາະ. ຜົວກໍເລີຍໃຫ້ ບໍ່ໃຫ້ຢູ່ຊື່ໆວ່າ ຊ່ອຍແດ່ວ່າຊັ້ນເນາະ. ກໍເວລາໄປເຮັດວຽກເຮັດງານກໍເນາະ ເຮົາເຮັດຫຍັງໄດ້ກໍເຮັດຊ່ອຍກັນເນາະ. ຫຼັງຄານີ້ກໍຜ່ານພົ້ນ ພີ່ນ້ອງ ແລ້ວກໍບໍ່ໄດ້ມີການຊຶມການຮົ່ວແຕ່ຢ່າງໃດເນາະ. ເຮືອນສາຍຟ້າເພິ່ນເນາະ ຖືວ່າໂອເຄ ພີ່ນ້ອງເອີຍເນາະ. ຝົນຕົກກໍບໍ່ປຽກບໍ່ຫຍັງເນາະ. ໄປຊະ ພີ່ນ້ອງເອີຍເນາະ ຂໍໂຕເລີຍເດີ. ຂອບຄຸນຫຼາຍໆທີ່ຮັກແພງກັນ ແລ້ວກໍເບິ່ງຄລິບ ແລ້ວກໍໃຫ້ກຳລັງໃຈເນາະ ພີ່ນ້ອງ. ຂອບຄຸນຫຼາຍໆເດີ ພີ່ນ້ອງ ເບິດສູ່ຄູ່ສູ່ຄົນນັ້ນແຫຼະເນາະ ທີ່ເບິ່ງເນາະ ທີມງານຊຸມເຮົາມາຕະຫຼອດເນາະ. ດຽວ ກໍເດີນທາງກັບແຫຼະພີ່ນ້ອງ ເພາະວ່າມັນໜາວໆ ຖ້າເມືອຄ່ຳນີ້ຮຽບຮ້ອຍ. ມາຕອນ ໂອ້ ຕອນຊ່ວງສອງສາມ ໂອ້ຍ ມື້ກ່ອນໆຫັ້ນແຫຼະເນາະ ມື້ກ່ອນໆແຫຼະທີ່ເຮົາມາ ແລ້ວມັນຄ່ຳແຮງ ແລ້ວກໍເອົາລົດຂຶ້ນລົດນ້ອງນິວ ພີ່ນ້ອງເອີຍເນາະ. ນ້ອງນິວເພິ່ນກໍອາສາເມືອສົ່ງຈົນຮອດເຮືອນຮອດຊານພຸ້ນ ພີ່ນ້ອງເອີຍ ທາງນ້ອງນິວກໍໄດ້ເນາະ. ມື້ນີ້ເພິ່ນກໍຊວນຢູ່ເມືອນຳກັນ ເຫັນບໍ່ ພີ່ນ້ອງເອີຍເນາະ ແຕ່ແບບ ໂອ້ ມື້ນີ້ຂໍໂຕເມືອໄວແດ່ ພີ່ນ້ອງເອີຍເນາະ. ໂອ້ ລົດເນາະ ຈອດຢູ່ພຸ້ນເນາະ. ໄປເບິ່ງທາງພໍ່ຊ່າງເພິ່ນຈັກເລັກຈັກນ້ອຍ ແລ້ວກໍຂໍໂຕຈົບຄລິບແຫຼະ ພີ່ນ້ອງເອີຍເນາະ. ໃຫ້ທາງ ເຈົ້າຊື່ສາວຫຍັງກໍ ເຮົາລືມລະ. ສາວສຸກ. ສາວສຸກເດ້ເນາະ. ສາວສຸກ ເມຍພໍ່ຍາວ ພີ່ນ້ອງເອີຍ. ໄປແຫຼະເນາະ ໄປເບິ່ງຢູ່ພຸ້ນກ່ອນ ບາດນີ້ ເນາະ ພີ້ ໄຄແນ່ແຕ່ດິນມັນອ່ອນເນາະພໍ່ເນາະ. ແມ່ນ. ດິນມັນກຳລັງແບບອັນນັ້ນ ຝົນຫາກະວິດ ເນາະ ນາແລ້ວມັນສູງ ເຮົາຕ້ອງປັບໃຫ້ມັນເປັນອັນດຽວກັນ ຂຸດໃຫ້ມັນແບບອັນ ໃຫ້ມັນເປັນໜ້າດຽວກັນ. ແມ່ນ. ມັນເຄິ່ງໂຕບໍ່ໄດ້ ຄັນເຮົາເຮັດບໍ່ສະໝ່ຳສະເໝີກັນ. ເພາະວ່າມັນບໍ່ມີເສົາ ມັນກະເຍີນແດ່. ອັນນີ້ເຮົາເຮັດແບບວ່າ ກໍ່ຄັນ ກໍ່ແບບບໍ່ໄດ້ມີເສົາຂຶ້ນມາເດ້ພີ່ນ້ອງເນາະ ແຕ່ເຮົາເຮັດຄານຢູ່ລຸ່ມ ເຮັດຄານຢູ່ລຸ່ມເອົາເນາະ ຄືກັນ. ໂອ້ ແບບເຮັດແບບນີ້ກໍບໍ່ເປັນຫຍັງດອກ ແບບນີ້ກໍໄດ້ ກໍມັນກໍມາດຕະຖານຄືກັນ ກໍແໜ້ນໜາຄືກັນ. ຢູ່ໃນນາພໍ່ເຖົ້າເຮົາເຮັດກໍເຮັດບໍ່ໄດ້ມີອັນນັ້ນ ເຮັດສອງຫ້ອງ ບໍ່ໄດ້ມີເສົາ ມັນກໍແໜ້ນຄືກັນເດ້. ຂັດໄປຂັດມາເຮົາໃສ່ເຫຼັກສະ ຂັດກັບເສົາ ເຜີໆເຮັດເສົາເຮົາກໍ່ກໍບໍ່ຢາກຕິດ ກໍບໍ່ຢາກຢູ່ອີກ ເນາະ. ເສົາທີ່ວ່າແບບມັນແບບມັນຫຼອນໆຫັ້ນເນາະ ມັນບໍ່ໄດ້ອັນນັ້ນນະ ມັນບໍ່ຢາກຕິດ ມັນກໍຢາກແຫຍະຄືເກົ່າ. ເພາະວ່າແບບນີ້ຈະວ່າແໜ້ນໜາກວ່າບໍ່ຈັກເຂົາວ່າເນາະ. ນ້ອງສາຍຟ້ານີ້ ໂອ້ ໄດ້ທັງຫ້ອງນ້ຳເນາະ ສະດວກສະບາຍແລ້ວ ບັດນີ້ບໍ່ຕ້ອງແລ່ນເຂົ້າປ່າແລ້ວ. ເດ້ ມັນກໍເລີ່ມແບບແຈ້ງອອກແລ້ວເດ້ບາດນີ້. ໂອ້ ເສັ້ນທາງເຮົາເມືອນີ້ ສະແດງວ່າມັນບໍ່ຕົກແລ້ວ ເຂົາວ່າເນາະພໍ່ເນາະ. ອັນນີ້ພີ່ນ້ອງ ແມ່ນເດ້ ແນມໄປມັນແຈ້ງເບິດແລ້ວເດ້. ພີ່ນ້ອງເອີຍເນາະ ໄຄແນ່ຊະເນາະ ຄິດວ່າຝົນຊິ ອອກໄປຈັກໂມງ ວ່າຊິເມືອ 5-6 ໂມງແມ່ນບໍ່? ບໍ່ແລ ບໍ່ໄດ້ 5-6 ໂມງແລ້ວ ຈັກໜ້ອຍນີ້ເຮົາກໍໄປແລ້ວ ເພາະວ່າ ເມືອພຸ້ນບໍ່ມີບ່ອນແວ່ເລີຍ ພາຄົນເມືອນຳ. ອໍ ສາວສຸກບໍ? ໄດ້ ຊິເປັນຫຍັງເນາະ ບໍ່ໄດ້ມີບ່ອນໄປທາງໃດດອກ ພີ່ນ້ອງເອີຍເນາະ. ກໍແບບເຮົາອອກຈາກບ້ານນ້ອງສາຍຟ້າແລ້ວກໍຍິງຍາວເລີຍ ຮອດບ້ານກຶກແລ້ວ ພີ່ນ້ອງເອີຍເນາະ. ຍັງວ່າບ່າວຫຍັງ ບ່າວຈິດບໍ່? ບ່າວຕ້າ ບ່າວຕ້າເພິ່ນມາຍັງຂັບບໍ່ ຫຼືວ່າ ບໍ່ຄ່ຳດອກ ບ່າວຕ້າກະຈັກໜ້ອຍ ສາຍດຽວກັນເຫຼືອວະ? ສາຍດຽວ ເພິ່ນກັນຊິ ເພິ່ນອອກເຮັດງານໜ້ອຍໜຶ່ງ. ມັດເຫຼັກຊ່ອຍ ໂອເຄຢູ່ເນາະ. ມາຊ່ອຍ ເພິ່ນຊ່ອຍເດ້ ມັດໄດ້ຫຼາຍເລີຍເດ້ ມັດເຫຼັກຊ່ອຍຜົວໄດ້ຫຼາຍແລ້ວ. ເຮົາກໍ່ເຮົາຊາວແລ້ວ ເຮົາວາງເຫຼັກລົງໄວ້ເຂົາແບບ ເດ້ ແລ້ວເຮົາກໍ່ໄວ້ບາດແຂງ. ມື້ນີ້ຢ້ານບໍ່ໄດ້ເມືອແມ່ນບໍ່? ໄປ ເຈົ້າວ່າແຫຼະ. ຟັງກ່ອນ 50 50 50 50. ວ່າປະຜູ້ນີ້ນອນດຽວ ບໍ່ຢາກປະ ເຄີຍຢູ່ນຳກັນແຫຼະ ເນາະ ຈຳເປັນອັນບໍ່ຄັກ ແບບວ່ານ້ອງເພິ່ນກະຢູ່ຜູ້ດຽວຕິ. ຄັນວ່າໝູ່ອ້າຍມານອນເປັນໝູ່ກໍໄຄຢູ່ ຄືນນີ້ກໍລົງມານອນນຳຂ້ອຍ. ນັ້ນແຫຼະ ເພາະວ່າທາງພໍ່ຍາວລາວກະ ພີ່ນ້ອງເນາະ ແບບຢາກເມືອ ເອົາລົດມາແມ່ນບໍ່ພໍ່? ລົດຈັກເຈົ້ານະ ລົດທີ່ເຈົ້າເອົາໄປສ້ອມນຳຮ້ານຫວຽດນະ. ແມ່ນ ເຈົ້າເວົ້າວ່າລ້ານປາຍ ບັດນີ້ເພິ່ນວ່າ 2-3 ລ້ານ ເອົາມາແຕ່ໃສ? ຢ່າແຫຼະ ແບ່ງເງິນໄວ້ຊື້ຊັ້ນກະສອບກະສີ ເຮືອນແລະແບ່ງມັນລະ. ມີຫຍັງຄືເວົ້າພັດເວົ້າບໍ່ເປັນສັດຈະເນາະ. ຈຶ່ງໄດ້ຮອດ 2-3 ລ້ານບາດນີ້. ເອີ ເພາະວ່າມັນພັນມື້ນັ້ນກໍເວົ້າວ່າ ເອີ ມາຊິແບ່ງໃຫ້ 1000 ສ່ຳນັ້ນແບ່ງ ບັດນີ້ເຂົາວ່າລາມໄປເລື້ອຍໆ ວ່າມັນເປັນສິນທຳບໍ່ຄັກ ແບ່ງກໍບໍ່ຄັກ. ເວົ້າບໍ່ຢູ່ໝ່ອງເກົ່ານະນີ້ເນາະ. ແມ່ນ ປ່ຽນໄປໃໝ່ນັ້ນເລີຍ. ເວົ້າມື້ດຽວແລ້ວເດ້ ຄັນຊິເອົາໄປ. ບໍ່ ເພິ່ນບໍ່ເອົາໄປໄດ໋. ເພິ່ນເວົ້າວ່າມື້ດຽວແລ້ວ. ວັນລະທາຍັງຄ່ຳມື້ນັ້ນນະ. ໂອ້ ຕັ້ງແຕ່ມື້ ເອີ ມື້ພຸ້ນແລ້ວ ພໍ້ກັນກັບເຮົາຮູ້ຈັກ. ແມ່ນ. ໂອ້ໂຕ ດົນເລີຍ. ປະເນາະ ນຳມື້ນີ້ມາໄດ້ທີ່ແລ້ວບໍ່ຈັກ. ລາວເອົາລົດໄປສ້ອມພີ່ນ້ອງເອີຍເນາະ ເວົ້າຂຶ້ນໄປເລື້ອຍໆ ລາວວ່າ. ເອົາແລ້ວຂອງຫ້ອງ. ທາງເບົາລີເພິ່ນໂທມາຖາມເລື່ອງທໍ່ເລື່ອງຫຍັງ ເອົາມາໃສ່ຫ້ອງນູຫ້ອງນ້ຳນີ້ແຫຼະພີ່ນ້ອງເອີຍເນາະ. ເອົາ ປະມານນີ້ແຫຼະພີ່ນ້ອງເນາະ. ຈັ່ງໃດກໍຂອບຄຸນພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ທີ່ຕິດຕາມ ແລະ ເປັນກຳລັງໃຈໃຫ້ເດີພີ່ນ້ອງເດີເນາະ. ຂອບຄຸນຫຼາຍໆ ເບິດສູ່ຜູ້ສູ່ຄົນຫັ້ນແຫຼະເນາະ. ເອົາ ສຳລັບຄລິບນີ້ເນາະ ຂໍໂຕແລ້ວພີ່ນ້ອງ ສະບາຍດີເດີພີ່ນ້ອງເດີເນາະ.